ງາມເນາະ ນຸ່ງສິ້ນມື້ນີ້ ນຸ່ງສິ້ນມື້ນີ້ດຸຢູ່ບໍ່ຢູ່ເຮືອນກະ? ບໍ່ຄ່ອຍນຸ່ງ ມາເຫັນບ່າວຈ່ອຍມາແຕ່ເທື່ອນຸ່ງແຕ່ສົ້ງ ສົ້ງນີ້ແຫຼະບ່າວຈ່ອຍມັກ ງາມ ຜູ້ຍິງນຸ່ງສິ້ນເນາະ ງາມບໍ່? ສະບາຍດີພີ່ນ້ອງ ສະບາຍດີ ສະບາຍດີເດີ ພົບກັບເຮົາສອງຄົນຄືເກົ່າພີ່ນ້ອງ ມື້ນີ້ເຂົ້າຊົນນະບົດ ໝູ່ບ້ານກາງປ່າ ໝູ່ບ້ານລຶກລັບພີ່ນ້ອງ ເບິ່ງເສັ້ນທາງໄປ ເບິ່ງໄຮ່ເຂົາເຈົ້າເນາະ ປ້າ ເປັນແບະເຂົ້າມາເປັນຈັ່ງໃດ ພຸ້ນບໍ່ ໄຮ່ຂາວໆພຸ້ນບໍ່? ນີ້ພີ່ນ້ອງ ທາງລົງເຮົາ ທາງລົງໄປໝູ່ບ້ານເຂົາເຈົ້າພີ່ນ້ອງ ເປັນໝູ່ບ້ານທີ່ຂ້ອຍໄປ ພຸ້ນ ໝູ່ບ້ານຢູ່ພຸ້ນ ປ້າ ຖ້າຝົນຕົກນີ້ບໍ່ຢາກພັນລະນາເລີຍເນາະ ແຕ່ກ່ອນທາງເດີມທາງນີ້ເດ້ພີ່ນ້ອງ ນີ້ເຂົາເຈາະລົງນີ້ ພັດທະນາ ເຂົາເອົາມາແປງທາງເຂົ້າໝູ່ບ້ານກາງປ່າ ໝູ່ບ້ານລຶກລັບນີ້ພີ່ນ້ອງ ຊິບໍ່ໄດ້ເປັນບ້ານລຶກລັບແລ້ວ ບາດນີ້ເປັນໝູ່ບ້ານ ຖືວ່າສາມາດເຂົ້າເຖິງໄດ້ເນາະພີ່ນ້ອງເນາະ ໄດ້ໜ້າແລ້ງໜ້າຝົນນີ້ແລ້ວ ໜ້າຝົນນີ້ເຂົ້າບໍ່ໄດ້ ໜ້າແລ້ງ ອັນແບບນີ້ແຮງກະເຕັກນີ້ ແບບນີ້ ດຽວຝົນຕົກໃສ່ແຮງນັ້ນເລີຍພີ່ນ້ອງ ໄປພີ່ນ້ອງ ເດີນທາງເຂົ້າໄປເລີຍ. ຕອນຝົນບໍ່ຕົກນີ້ຄືວ່ານັ້ນພີ່ນ້ອງເນາະ ຖ້າຝົນຕົກນີ້ພໍ່ເອີຍ ຝົນຕົກໃໝ່ໆເລີຍນະ ພວກນີ້ ພວກຂີ້ຝຸ່ນນີ້ມັນຊິເປັນຂີ້ຕົມນີ້ເດ້ບາດ. ໂອ້ ແຖວນີ້ກະລົດໃຫຍ່ເຂົ້າຮອດແລ້ວກະພັດທະນາເດ້ ເຂົາກະພີ່ນ້ອງເອີຍ ພາກັນໄຖປູກມັນຈົນເບິດ. ເອົ້າ ມີລົດມາບໍ່? ໂອ້ ເຂົາກຳລັງ ເອົ້າ ຢ້ານຊິຖືກ ເຮັດຈັ່ງໃດບາດນີ້ ເຮົາໄປທາງໃດ? ຫຼີກນຳມັນນີ້ເລີຍ ຊ້າຍຫຼືຂວາ? ໄປເຮັດນີ້ເນາະ ກໍບໍ່ໄປ ໄປທາງນີ້ ເອີ ຈອມ ຈອມ ປັດລົງອີກບໍ່ຫົວໜ້າ? ໂຍ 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 ເປັນຂີ້ຝຸ່ນນີ້ແຫຼະ ມັນຍັງສູງຢູ່ເນາະ. ເພິ່ນເອົາໄປລົດໝູນີ້ ເອົາຈັກບໍ່? ເດ້ ໃສ່ນ້ຳມັນ ໃສ່ນ້ຳມັນ ໂອ້ ປະສົມມືກວ່າ ຄັກອີ່ຫຼີ ພັດທະນາ ພັດທະນາເນາະ ນີ້ຄືສະພາບຝົນຕົກນີ້ເຈີນລົງໝົດ. ອັນນີ້ເພິ່ນກໍໄດ້ງົບຊ່ອຍເຫຼືອຈາກຕ່າງປະເທດເດ້ພີ່ນ້ອງເອີຍ. ໂອ້ ທາງໄປເຊບໍ່ ເຮັດສະພານບໍ່ເນາະ. ໝູ່ບ້ານນີ້ ດ້ານໃນມັນບໍ່ມີອັນນັ້ນເດ້ພີ່ນ້ອງ ບໍ່ມີສະພານ ບໍ່ມີຂົວເຂົ້າໄປເດ້. ໄປເບິ່ງເນາະ ໄປເບິ່ງບໍ່? ຫຼືວ່າແນວໃດ? ບໍ່ເບິ່ງກໍຢ່າ ເບິ່ງເຊີລັດມືໄດ້ບໍ່? ແມ່ນດອກ ເຂົາມາດຸດເອົາຊາຍບໍ່? ລົງໄມ່ໄດ້ ໂອ້ຍ ແຄມເຂົາ ຄິດວ່າລົງໄດ້ກໍຢູ່ ໄກເລີຍ ແຄມເຂົາ ແຄມເຂົານອນ ສະບາຍ ເຂົາເຈົ້າອາບນ້ຳເນາະ. ໂອ້ ເປັນສຸລາດປູນ ມັນກໍມີຊາຍຫຼາຍ. ເຂົາຂຸດຮ່ອງ ຍົກຮ່ອງມານີ້ ບໍ່ຮູ້ວ່າຊິໄດ້ຫຼາຍປີສ່ຳໃດ. ເບິ່ງຝົນນີ້ນະ ອ້າວ ທຳໄມເປັນຢ່າງນີ້? ຄືນ້ຳຫຼາຍ. ເອີ ເບິ່ງສະຖານະການກ່ອນ ດູເຖາະ. ນ້ຳຫຼາຍຫຼືນ້ຳໜ້ອຍ? ຊຶ້ງກໍຊຶ້ງ ຊຶ້ງກໍຊຶ້ງ ກໍຊຶ້ງກໍ ໂອ້ໂຫ ຄັກອີ່ຫຼີ. ເອົາ ປິດກ້ອງໄປພຸ້ນເນາະ ຝັ່ງນັ້ນນະ. ດຽວກໍໄດ້ເຮັດສະພານໄປອີກ. ໂອ້ ຄັກຢູ່ເບິ່ງ. ໂອ້ ມີແວວ. ຮອດແລ້ວພີ່ນ້ອງ ໝູ່ບ້ານນີ້ ຫຼາຍຄົນບໍ່? ລົງເລີຍເພິ່ນວ່າ. ໄດ້ບໍ່? ໄປໄດ້ບໍ່? ເພິ່ນວ່າໄດ້ພີ່ນ້ອງ ໄປໄດ້ລາວວ່າ. ຂຶ້ນພຸ້ນບໍ່? ລາວວ່າຂຶ້ນພຸ້ນເດ້ເນາະ. ມາພີ້ແດ່ ມັນຈັ່ງແຈ້ງ ຢູ່ໃນເຮືອນມືດ. ມານັ່ງຢູ່ພີ້ມາ. ມື້ນີ້ໃສ່ເສື້ອແຂນສັ້ນນີ້ກໍງາມເລີຍ. ຫາກໍມາແຕ່ໃສເກາະ? ມາແຕ່ສອນ. ໄປສອນ ສອນປາ ໄດ້ບໍ່? ບໍ່ໄດ້. ເອີ ໄປກັບໃຜ? ໄປກັບໝູ່. ໄປກັບນາງຫຍັງໄປສອນ? ນາງທ່ຽວ. ໂອ້ ໄປກັບໝູ່ທ່ຽວ ຢູ່ຫັ້ນບໍ່? ຢູ່ບ້ານຕົວນັ້ນແຫຼະເນາະ. ບໍ່ໄດ້ປາ? ບໍ່. ໄປໄກບໍ່? ນີ້ສອນນີ້ບໍ່? ເຊຕົວນີ້ບໍ່? ບໍ່ ແຕ່ເຊຢູ່ເທິງ. ໂອ້ ອັນນັ້ນບໍ່ໄດ້ໄປນຳບໍ່? ບໍ່. ອັນຫຍັງເກາະ ອັນນັ້ນບໍ່ໄດ້ໄປນຳບໍ່? ອັນຫຍັງເກາະ ຊື່ລາວ ນ້ອງວອນນະ ບໍ່ໄດ້ໄປນຳ? ເອົາຫຼານ. ໂອ້ ດຽວເຈົ້າໄປຜູ້ດຽວເນາະ. ໜ້າຄືສີຫຼອກໆເນາະ. ເຮັດຫຍັງອີກ ໜຶ້ງເຂົ້າບໍ່? ແຕ່ງໂຕແບບນີ້ແຫຼະງາມ ບໍ່ຕ້ອງໄປເຕີມໄປເສີມ ນຸ່ງສິ້ນແຕ້ມ ນຸ່ງເສື້ອແຂນສັ້ນຢູ່ນີ້ ງາມແຫຼະ. ນ້ອງໜ້າຮັກດີເດ້ພີ່ນ້ອງເອີຍ ນ້ອງເນື້ອນີ້ ດົນແລ້ວບໍ່ໄດ້ມາຫາດົນແລ້ວ ຈົນ FC ຄິດຮອດແລ້ວເນາະ. ຖາງແລ້ວບໍ່ໄຮ່? ຖາງແລ້ວ ມື້ວານແລ້ວຖາງ. ໂອ້ ແລ້ວແລ້ວ ມື້ນີ້ພັກຜ່ອນ. ຖາງຈັກມື້ແລ້ວຖາງໄຮ່? ສອງສາມມື້. ໂອ້ ຍັງບໍ່ແລ້ວບໍ່? ເມືອມເຈີ? ຢູ່ ຍັງບໍ່ແລ້ວພີ່ນ້ອງ. ມື້ນີ້ພັກເນາະ. ພັກກໍໄປຫາກິນ ກໍເລີຍໄປຫາສອນມື້ນີ້ ພັກຜ່ອນມື້ໜຶ່ງ ໄປຫາເຮັດ ໄປຖາງໄຮ່ມື້ໜຶ່ງພີ່ນ້ອງ. ໂຕໄປສອນຢູ່ໃສລະ? ໂຕອັນ ໂຕໄປ ໄອ້ອັນນັ້ນນະ ໄປເອົາມາເບິ່ງດູ ໂຕໄປສອນນະ ແລະໄອ້ແມ່ປະຕວກນີ້ແຫຼະບືນ. ຮັບວ່າເປັນຕົວເຈ. ບໍ່ມີຕະງະອັນນັ້ນບໍ່ຖອກ. ໂອ້ ນີ້ພີ່ນ້ອງນີ້ ໄຂ່ຫີນອີກແລ້ວນີ້ ໄຂ່ຫີນ. ໂອ້ ຫຼາຍອີ່ຫຼີເນາະ ນີ້ພີ່ນ້ອງ ເອີ້ນໄຂ່ຫີນ ໄຂ່ຫີນ ໄຂ່ຕະໄຄນ້ຳນະພີ່ນ້ອງ ຕາມຫ້ວຍຕາມນັ້ນມັນຂຶ້ນ. ຕອນນ້ອງລາວໄປສອນພີ່ນ້ອງ. ແນ່ ໄຂ່ຫີນເນາະ ໄຂ່ຫີນ ໄຂ່ຫີນຕາມນ້ຳຫ້ວຍພີ່ນ້ອງ. ເຂົາກິນເດ້ພີ່ນ້ອງເອີຍ ໄຂ່ຫີນ ນ້ອງລາວໄປສອນມາ. ເຮັດຫຍັງລະບາດນີ້? ເຮັດຕຳ ຕຳແຈ່ວ ຕຳແຈ່ວໃສ່ອັນນັ້ນນຳບໍ່? ໄຂ່ຫີນ. ໄຂ່ຫີນໄປສອນມາ ດົນບໍ່ໄປຫາ? ຂ້ອຍໄປແຕ່ 11 ໂມງ 1 ໂມງຄ່ອຍເມືອ. ປະມານ 2 ຊົ່ວໂມງພຸ້ນໄປ. ຫາຢູ່ຫາກິນພີ່ນ້ອງ. ປາບໍ່ໄດ້ເນາະ ປາເນາະ. ບໍ່. ຫອຍບໍ່ມີບໍ່? ບໍ່ມີ. ຢູ່ເຮັດກິນນີ້ພີ່ນ້ອງ. ມື້ນີ້ສວຍພິເສດເດີມື້ນີ້ເດີ. ນຸ່ງສົ້ງນີ້ບໍ່ໄດ້ມັກເດີ ວ່າຈະມັກເພິ່ນນຸ່ງແບບນີ້ລະ. ນ້ອງເນື້ອ ນ້ອງເນື້ອແນມກ້ອງເດີ ນ້ອງເນື້ອເດີ. ຍິ້ມນ້ອຍໆ ພີ່ນ້ອງເອີຍ. ຍິ້ມຫຼາຍໆບໍ່ໄດ້ບໍ່? ຍິ້ມດຸໆ ຍິ້ມຫຼາຍໆ. ເປັນຄົນຄ່ອນຂ້າງຈະຍິ້ມນ້ອຍ. ຕຳເຜັດ ຕຳເຜັດຫາວ. ໂອ້ ຢູ່ເຮືອນລາວນີ້ຮ້ອນຂະໜາດພີ່ນ້ອງ. ດຽວເຮົາຈັ່ງໄປຫາ ຈັກໜ້ອຍກ່ອນຈະໄປຫານ້ອງວອນ ຢູ່ຫຼິ້ນນຳນ້ອງເໜືອເພິ່ນກ່ອນ. ບ່າວຈ້ອຍມາແບບບັງເອີນເດີພີ່ນ້ອງ ໄປເລາະຊົນນະບົດ ແລ້ວກໍແວ່ມາຫານ້ອງເພິ່ນ. ໝໍ້ເຂົ້າລາວ ມາບໍ່ທັນຕອນນ້ອງເພິ່ນໜຶ້ງເຂົ້າຊ້ຳ. ແກະໄຂ່ ນຸ່ງສິ້ນແຕ້ມ ໃສ່ເສື້ອຍືດ ແບບນີ້ແຫຼະງາມ. ນີ້ໄຂ່ຫີນທີ່ນ້ອງເພິ່ນຫາມາໄດ້ພີ່ນ້ອງ. ນີ້ເພິ່ນໃສ່ແປ້ງນົວເດ້ພີ່ນ້ອງ. ໂອ້ ໃສ່ຊູລົດຫຼາຍເລີຍ. ເຫັນນ້ອງເພິ່ນກິນຊູລົດແລ້ວ ຕາຢ້ານເນາະ. ພີ່ນ້ອງເຄີຍກິນບໍ່ພີ່ນ້ອງ? ເຂົາໄປສອດມາແຕ່ນຳຫ້ວຍ ໄຂ່ຫີນ ຕຳໝາກພິກ ຕຳນັ້ນໃສ່ແບບໄຂ່ຫີນດິບໆຂຶ້ນມາ ມັນເປັນຕາໄຄນ້ຳຫັ້ນນະພີ່ນ້ອງ ມັນຢູ່ຕິດຫີນນະ. ແລ້ວເຂົາກໍຕຳໝາກພິກ ເກືອ ແປ້ງນົວ. ປາແດກບໍ່ໄດ້ໃສ່ບໍ່? ບໍ່. ອັນນ່າ ຂີງເຈົ້າກໍບໍ່ໄດ້ໃສ່ບໍ່? ກະຊາຍ ເຈາະຕະບືນ ເຈາະ ເຈາະບໍ່? ແຕ່ກ່ອນບ່າວຈ້ອຍກໍເຄີຍກິນພີ່ນ້ອງ ຫາບໍ່ໄດ້ກິນຫຼາຍປີແລ້ວ. ຊີມເບິ່ງ ຊີມໃຫ້ອ້າຍເບິ່ງແດ່. ແນມກ້ອງແດ່ ຕັກແລ້ວແນມກ້ອງແດ່. ຕັກອີກນີ້ ພີ່ນ້ອງກິນນຳເພິ່ນໄດ້ບໍ່ພີ່ນ້ອງ? ເປັນຈັ່ງໃດ? ແຊບ ແຊບເນາະ. ເຄີຍກິນບໍ່ພີ່ນ້ອງ? ຕາໄຄຫີນ ຫຼືວ່າໄຂ່ຫີນບ້ານເຮົາ ມັນຍັງບໍ່ເຜັດໄດ໋ນີ້ແຫຼະ. ຍົກມາມັນກິນ. ເຮືອນເພິ່ນກະລຳບາກ ລຳບາກ ບ່ອນຢູ່ບ່ອນເຊົາພີ່ນ້ອງເອີຍ. FC ທີ່ຮັບຊົມຄລິບກະຊ່ອຍເຫຼືອເພິ່ນແດ່ເດີພີ່ນ້ອງເດີ ແບ່ງ. ເອົ້າ ເພິ່ນກໍບອກເອື້ອຍ. ພີ່ມານັ່ງກິນຢູ່ນີ້ກໍໄດ້ນີ້ ໝ່ອງແຈ້ງໆ. ເອື້ອຍກໍບໍ່ໄດ້ກິນດອກ ມີແຕ່ເຈົ້າຫັ້ນແຫຼະກິນນະ. ມານັ່ງຫຼິ້ນນຳອ້າຍເລີຍ. ເຂົ້າຍັງບໍ່ພໍຊ່ວຍບໍ່? ຍັງບໍ່ສຸກບໍ່? ເປັນຕາແພງແທ້ນຸ່ງສິ້ນແບບນີ້ ນຸ່ງສິ້ນແຕ້ມ ນຸ່ງເສື້ອຍືດ ນຸ່ງຊົງນີ້ບໍ່ໄດ້ມັກດອກ ບ່າວຈ້ອຍ ມັກຄົນນຸ່ງເຄື່ອງສະໄຕນີ້ແຫຼະ ນຸ່ງແບບເປັນແມ່ບ້ານຢູ່ເຮືອນຫັ້ນນະພີ່ນ້ອງ. ອອກໄປທ່ຽວກໍເລື່ອງໜຶ່ງອີກ. ໃນກ້ອງເຮົານີ້ຢາກມືດໆນະ. ໄປເຮັດຫຍັງມາໜ້າຄືຢາກລອກໆ ຫຼືວ່າຕາກແດດບໍ່? ຕາກແດດທາງໄຮ່ຫັ້ນແຫຼະເນາະ. ເມື່ອຍບໍ່ທາງໄຮ່? ເມື່ອຍ ເມື່ອຍແລ້ວເນາະ. ນີ້ເພິ່ນກິນໄຂ່ຫີນນີ້ເດ້ພີ່ນ້ອງ. ໂອ້ ຟ້າແຕກຟ້າດັງເລີຍ. ຄັນກິນນີ້ຈະແສບທ້ອງພີ່ນ້ອງ ມັນຮ້ອນທ້ອງເດ້ ຄ່ອນຂ້າງຈະນັ້ນນະ ແຕ່ບ່າວຈ້ອຍເລີຍບໍ່ກ້າກິນ. ເບິ່ງລາວກິນນີ້ກໍພໍແລ້ວພີ່ນ້ອງ. ເປັນຄົນບໍ່ຍິ້ມເນາະ ກິນແລ້ວກໍນັ່ງງຽບຜູ້ດຽວ ກິນແລ້ວກໍຍິ້ມ ຍິ້ມ ຍິ້ມໃສ່ກ້ອງອ້າຍກໍໄດ້ລະ. FC ເພິ່ນຈັ່ງບໍ່ຈົ່ມເນາະ. ຍິ້ມແດ່ ຍິ້ມແດ່ ຍິ້ມໃສ່ກ້ອງ. ບໍ່ແມ່ນເພິ່ນບູດເປັນຫຍັງດອກ ເພິ່ນທຳຕົວບໍ່ຖືກເວລາຢູ່ໜ້າກ້ອງ. ກະບາງຄົນກະແຕກຕ່າງອີກເນາະພີ່ນ້ອງ. ປາດ ໄຟຫົດເຂົ້າ. ນັ່ງເຝົ້ານ້ອງລາວກິນນີ້ແຫຼະພີ່ນ້ອງ ເຮືອນເພິ່ນກັບພີ່ນ້ອງ. ນັ່ງເຝົ້າໝໍ້ເຂົ້າ ນ້ອງເໜືອ. ມື້ແລງກິນຫຍັງ? ມື້ແລງໄດ້ຫຍັງກິນ? ກິນໄຂ່ຫີນນີ້ແຫຼະເນາະ ກິນກັບເຂົ້າຫັ້ນໃດ. ໂອ້ ຕາຍເນາະ. ເຂົ້າ ໝໍ້ເຂົ້າເພິ່ນພີ່ນ້ອງ ຊິຄວັດປາກເຂົ້າແລ້ວ. ບໍ່ດັງໄຟກໍດັງແຮງເທົ່າໃດ. ໃກ້ສຸກແລ້ວລະ. ເທີຊິຊ່ວຍເຂົ້າບໍ່? ສາວລາວບ້ານໆ ພີ່ນ້ອງ. FC ທີ່ຮັບຊົມ ຖ້າມີນ້ຳໃຈຢາກແບ່ງປັນໃຫ້ນ້ອງເໜືອເພິ່ນກໍຕິດຕໍ່ມາໄດ້ເດີພີ່ນ້ອງ. ນີ້ແຫຼະຄືເຮືອນລາວເດີພີ່ນ້ອງເອີຍ ບໍ່ແມ່ນຖຽງໄຮ່ຖຽງນາເດີ ເຮືອນຊານບ້ານຊ່ອງຂອງນ້ອງເພິ່ນ. ໂອ້ ຊ່ວຍເຂົ້າພໍດີ. ສາວລາວບ້ານໆ ພີ່ນ້ອງ ນ້ອງເໜືອ ສາວງາມໃນຊົນນະບົດ. ຍິ້ມປານນັ້ນລະບໍ່? ຍິ້ມງາມໆ ເຂົ້າກ້ອງ ຜູ້ບ່າວຈັ່ງມັກ. ເອົາ ອັນນັ້ນບໍ່ແມ່ນຍິ້ມແລ້ວ ຫົວແລ້ວເນາະ. ຍິ້ມງາມໆ ຜູ້ບ່າວມັກ. ສວຍເຂົາ. ເຂົ້າມາເລເດ້ ເຂົ້ານ້ອງເພິ່ນພັນມາເລ. ຍິ້ມແດ່ ຍິ້ມແດ່ ຍິ້ມແດ່. ທັງສວຍທັງຍິ້ມໄປພ້ອມ. ຕ້ອງໄດ້ດິວ ບິວເພິ່ນແບບນີ້ແຫຼະພີ່ນ້ອງ. ຄົນງາມແຕ່ບໍ່ຄ່ອຍຍິ້ມພີ່ນ້ອງ. ຊ່ວຍເຂົ້ານີ້ກໍຊ່ວຍຈົນອາຍເບິດພຸ້ນເດ້ພີ່ນ້ອງເອີຍ. ເພິ່ນຊ່ວຍເຂົ້ານີ້ກໍບໍ່ໄດ້ທຳມະດາເດ້. ຄັນແມ່ນເຮົານີ້ເອົາເຂົ້າຕິບຕອນມັນຮ້ອນ ທາງຊຸມນ້ອງເພິ່ນວ່າບໍ່ໄດ້ພີ່ນ້ອງ. ຈົນອາຍມັນເຢັນໝົດພຸ້ນແຫຼະ ເພິ່ນກໍເອົາເຂົ້າຕິບ. ເຂົ້ານີ້ຫອມເດ້ພີ່ນ້ອງ ເຂົ້າພັນມາເລນີ້. ຢູ່ກັບຄົນງາມກິນເຂົ້າດີເດາະກໍໄດ້ເນາະ ກໍແຊບເນາະ. ເອົາເຂົ້າຕິບບໍ່ບັດນີ້? ເຂົ້າຂອງຊຸມເພິ່ນນີ້ ກິນດິບ ກິນລ້າໆ ກໍກິນດີເດາະກໍແຊບພີ່ນ້ອງ ຫອມ. ແຕ່ຕ້ອງກິນຕອນຍາມຮ້ອນເດ້. ໂອ້ ໃສ່ຕິບດຽວເລີຍບໍ່? ເອົາ ລະວັງມັນລົ້ມນະ ມັນລົ້ມ. ປັ້ນດີໆ ປັ້ນດີ. ນັ້ນ ໃສ່ຕິບນັ້ນອີກ. ໃສ່ຕິບດຽວມັນກໍເຕັມ ມັນລົ້ນແລ້ວເນາະ. ໃສ່ກະສອບໄວ້ເລີຍ. ໂອ້ ຮ້ອນຄັກປານຫຍັງພີ່ນ້ອງ. ນັ້ນ ມືດຳແລ້ວ. ອີ່ມແລ້ວ ກິນເຂົ້າ. ອັນນີ້ເອົາໄວ້ເສຍ ຈັກໜ່ອຍຢຽບເອົາ. ງາມເນາະ ນຸ່ງສິ້ນມື້ນີ້. ນຸ່ງສິ້ນມື້ນີ້ດຸຢູ່ບໍ່ ຢູ່ເຮືອນກະ? ບໍ່ຄ່ອຍນຸ່ງ ມາເຫັນບ່າວຈ້ອຍມາແຕ່ເທື່ອນຸ່ງແຕ່ໂສ້ງນີ້ແຫຼະ ບ່າວຈ້ອຍມັກ ງາມ ຜູ້ຍິງນຸ່ງສິ້ນເນາະ ງາມບໍ່? ຊິເຂີນໆໜ້ອຍໜຶ່ງເພິ່ນກະ ແຕ່ວ່າສາວລາວບ້ານໆນີ້ນຸ່ງແບບນີ້ແຫຼະ ງາມພີ່ນ້ອງ. ນີ້ຄືນ້ອງເນື້ອເດີພີ່ນ້ອງ ສາວງາມບ້ານປ່າ ສາວລາວໃນຊົນນະບົດພີ່ນ້ອງ ສາວຊົນເຜົ່າພີ່ນ້ອງ. ເທີກໍຍັງບໍ່ທັນໄດ້ມີແຟນພີ່ນ້ອງ ຍັງໂສດຢູ່ເນາະ. ນີ້ຄືເຮືອນລາວເດີພີ່ນ້ອງເດີ ນີ້ຄືເຮືອນຂອງນ້ອງເນື້ອເພິ່ນ ບ້ານຂອງລາວແຫຼະພີ່ນ້ອງ. ທີ່ບ້ານຂອງນ້ອງເນື້ອເພິ່ນແຫຼະພີ່ນ້ອງ. ໂອ້ຍ ເຮົາກໍສົງສານລາວ ບໍ່ຮູ້ຊິຊ່ອຍເພິ່ນແນວໃດ ພະຍາຍາມນຳສະເໜີຄລິບອອກໄປເລື້ອຍໆ ພີ່ນ້ອງ. ລາວລຳບາກເດ້ ນີ້ຄືເຮືອນເພິ່ນພີ່ນ້ອງ. ພໍ່ແມ່ກໍຍັງຢູ່ຄົບຢູ່ ແຕ່ວ່າຍັງຂາດຕົກບົກຜ່ອງເລື່ອງຢູ່ເລື່ອງກິນ ເງິນຄຳ ສ້າງບ້ານສ້າງຫຍັງກໍຕ້ອງໃຊ້ງົບພີ່ນ້ອງ ຕ້ອງໃຊ້ເງິນຊື້ນ້ຳໝອກນ້ຳມັນ. ນ້ອງເນື້ອກໍຢາກໄດ້ເຮືອນໃໝ່ຢູ່ບໍ່? ຄືບໍ່ເຮັດເຮືອນໃໝ່? ບໍ່ມີເງິນ. ບໍ່ມີເງິນເນາະ ບໍ່ມີເງິນ ຄືຄວາມໝາຍຄືເງິນຊື້ນ້ຳມັນໄປຕັດໄມ້ພີ່ນ້ອງ ໄປຊື້ໄມ້ຊື້ ມັນກໍຕ້ອງໄດ້ໃຊ້ງົບຫັ້ນແຫຼະເນາະພີ່ນ້ອງເນາະ. ກໍເລີຍເຫັນແບບນີ້ແຫຼະພີ່ນ້ອງ ເພິ່ນກໍຍັງຢູ່ແບບນີ້ ຍັງບໍ່ມີງົບ ພໍແຕ່ໄດ້ເງິນຊື້ເຂົ້າກິນ ໄປຮັບຈ້າງຂາຍນັ້ນຂາຍນີ້ພີ່ນ້ອງ. ໂອເຄລະພີ່ນ້ອງເນາະ ບ່າວຈ້ອຍຈະໄດ້ຈົບຄລິບໄວ້ສ່ຳນີ້ກ່ອນ ມື້ໜ້າມາພໍ້ກັນໃໝ່ພີ່ນ້ອງ. ສຳລັບຄລິບນີ້ສະບາຍດີ ນ້ອງເນື້ອສະບາຍດີ. ສະບາຍດີ. ບາຍບາຍ. ແໝ.